ສຳບາຍດີເນາະ, ມື້ນີ້ຈະມາຣີວິວປືນລົມມາໃໝ່ໃຫ້ເບິ່ງເນາະ. ໂຕນີ້ເປັນປືນລົມມາໃໝ່ປີ 2025 ເດີ. ນີ້ຈະເປັນ M4 ເນາະ, M4 ມາໃໝ່ນີ້. ຫາກໍປະກອບແລ້ວ ແລ້ວກໍເອົາມາຣີວິວນີ້ເນາະ. ແມ່ນ ໂຕນີ້ເປັນລຸ້ນ M4 ເນາະ. ປືນລົມຂອງພວກເຮົານີ້ມີທັງອັນນ່າ M4 ແລ້ວກໍ K2 ກັບອັນນ່າ ຕາຕິໂກເນາະ. ຜູ້ໃດມັກລຸ້ນໃດກໍຖາມໄດ້ເນາະ. ສະເພາະໂຕນີ້ແມ່ນ M4 ນະ ໂຕນີ້ M4 ໂຕນີ້ເຮົາຈະໃສ່ຖ່ານ, ຖ່ານນີ້ເປັນຖ່ານອາລູເນາະ, ຖ່ານອາລູ. ກ້ອງໂຕນີ້ເນາະ, ກ້ອງນີ້ ກ້ອງໂຕນີ້ຈະໃສ່ເປັນກ້ອງ Discovery ເນາະ, ກ້ອງ Discovery ງາມໆ ຈັ່ງນີ້ເນາະ. ອັນນີ້ປັກໃຫ້ ປັກສູງປັກຕ່ຳເນາະ, ປັກມາທາງນີ້ເປັນສູງເນາະ, ປັກໄປທາງນີ້ເປັນຕ່ຳເນາະ. ອັນນີ້ຄືປັກມາທາງນີ້ເນາະ, ປັກມາທາງນີ້ແມ່ນປັກທາງຂວາ, ປັກທາງນີ້ປັກທາງຊ້າຍເນາະ. ອັນນີ້ຄືປັກໄລຍະເນາະ, ໄລຍະຈະມີ 15 ມີ 20 ມີ 30 ເນາະ, ໄລຍະທີ່ເຮົາຍິງນະ. ວາວໂຕນີ້ເຮົາໃສ່ວາວປັບໃນເນາະ, ໃສ່ວາວປັບໃນ. ແຕ່ວ່າຜູ້ໃດມັກອັນນ່າ ຜູ້ໃດມັກວາວປັບນອກ ເຮົາກໍປ່ຽນໃຫ້ໄດ້ເນາະ. ລາວເປັນລາວ 50 ເຊັນນະ, ລາວເປັນລາວ 50. ສ່ວນອັນນ່າ ພັບທ້າຍນີ້ເນາະ, ພັບທ້າຍນີ້ກໍດຶງໄດ້ເນາະ, ດຶງໄດ້ ດຶງໄດ້ໃຫ້ມັນເໝາະສົມກັບເຮົາເນາະ, ມັກແບບໃດກໍໄດ້ເນາະ. ແລ້ວກໍອັນນີ້ສາມາດພັບໄດ້ເນາະ, ນີ້ສາມາດພັບຈັ່ງນີ້ໄດ້ ເພື່ອເວລາເຂົ້າປ່າພວກນີ້ສະບາຍເນາະ, ໃສ່ເປົາສະບາຍ. ງາມຂຶ້ນນີ້ເນາະ. ເກັບສຽງກໍໃສ່ພ້ອມເນາະ, ເກັບສຽງຕົວນີ້ ເກັບສຽງແບບນີ້ກໍໃສ່ພ້ອມ. ງາມຢ່າງນີ້ເນາະ. ອັນນີ້ມີລົມແລ້ວ ອັນນີ້ນະ 10 ປາຍ ອັນນີ້ຍິງໄດ້ແລ້ວນີ້ນະ. ຕົວນີ້ເປັນອັນນ່າ ປັກຕຳແໜ່ງອັນນ່າເສັ້ນເນາະ, ແລງເສັ້ນໃຫ້. ອັນນີ້ປັບອັນນ່າສາຍຕາເຮົານະ, ເປັນກ້ອງ Discovery 3-12 ຄູນໃຫ້ 42 ເນາະ. ງາມຢ່າງນີ້ເນາະ. ຜູ້ໃດມັກກໍສອບຖາມໄດ້ເນາະ.